ບໍ່ທັນແລ້ວ. ຢືນກົງ ເຄົາລົບທຸງຊາດ ຊົງ. ຊາດລາວຕັ້ງແຕ່ໃດມາ ລາວທູດຊວນນາເຊີດຊູສຸດໃຈ ຮ່ວມແຮງຮ່ວມຈິດຮ່ວມໃຈ ສາມັກຄີກັນເປັນກຳລັງດຽວ. ສະບາຍດີນັກຮຽນທຸກຄົນ. ມື້ນີ້ບ່າວຄູຈະພາພວກຫຼານມາຮຽນໃນຫົວຂໍ້ກະສິກຳແບບຍືນຍົງ. ໃຫ້ພວກຫຼານທຸກຄົນເອົາປຶ້ມຂຶ້ນມາໄວ. ການກະສິກຳແບບຍືນຍົງແມ່ນການກະສິກຳທີ່ເນັ້ນການຜະລິດສະບຽງອາຫານໃຫ້ພຽງພໍ ໂດຍທີ່ບໍ່ທຳລາຍທຳມະຊາດ ແລະ ສິ່ງແວດລ້ອມ ເພື່ອເຮັດໃຫ້ຄົນລຸ້ນຫຼັງສາມາດນຳໃຊ້ດິນ ແລະ ນຳໃຊ້ແຫຼ່ງນ້ຳຕໍ່ໄປໄດ້. ຄູມີວຽກບ້ານມາໃຫ້ພວກຫຼານເຮັດ, ໃຫ້ພວກຫຼານໄປຫາເອົາຜັກໜຶ່ງຊະນິດມາປູກ ແລະ ອະທິບາຍວ່າເປັນຫຍັງຈຶ່ງປູກຜັກຊະນິດນີ້. ສົ່ງມື້ໃດນະຄູ? ສົ່ງແມ່ນກ່ອນຈົບພາກຮຽນນີ້. ເລີກໂຮງຮຽນແລ້ວບໍ່ນ້ຳຝົນ? ໂດຍ ເລີກແລ້ວ. ເຮົາຊິປູກຫຍັງດີວະ? ຄິດຫຍັງບໍ່ອອກເລີຍ. ຄົນອື່ນ ໝູ່ເພື່ອນ ເຂົາເຈົ້າຊິປູກຫຍັງວະ? ພໍ່ ແມ່ ໜູມີເລື່ອງຢາກປຶກສາ. ມີຫຍັງນໍທີ່ຢາກປຶກສາ ຄືວ່າເຮັດໜ້າຄຽດແທ້? ໜູມີວຽກບ້ານທີ່ອາຈານມອບໃຫ້ ເປັນກ່ຽວກັບປູກພືດ. ໜູຢາກເຮັດໃຫ້ມັນດີ. ໜູຢາກປູກແບບຍືນຍົງ ບໍ່ໃຊ້ສານເຄມີ. ແຕ່ວ່າລູກຢ້ານເຮັດບໍ່ໄດ້ ຢ້ານເຮັດໄດ້ບໍ່ດີຄືໝູ່. ກໍບໍ່ຍາກລູກເອີຍ ມີແຕ່ຄວາມຕັ້ງໃຈ ແລ້ວກໍບໍ່ໄດ້ເປັນມາແຕ່ເກີດ. ນີ້ກໍເຮົາໃຊ້ຝຸ່ນທຳມະຊາດໃດ໋ ບໍ່ໄດ້ໃຊ້ສານເຄມີ ໃຊ້ຂີ້ແກບຂີ້ໂງ່. ບໍ່ມີຫຍັງຍາກຫຼາຍລູກເອີຍ ມີແຕ່ພະຍາຍາມ ແລະ ຕັ້ງໃຈກໍເຮັດສຳເລັດແລ້ວ. ແທ້ເດີພໍ່ ຊັ້ນລູກຊິໄປຫາຂໍ້ມູນ ແລ້ວມາບອກພໍ່ເດີ. ດີຫຼາຍ ດີຫຼາຍລູກເອີຍ. ເອົາ ກິນເຂົ້ານີ້. ແມ່ ລູກຄິດອອກແລ້ວ ລູກຊິປູກຂີງ. ໄດ້. ແມ່ຊ່ວຍລູກຂຸດສວນໄດ້ບໍ່? ໄດ້. ແລ້ວມີຜົນປະໂຫຍດຫຍັງແດ່ນະຄູ? ສຳລັບການກະສິກຳແບບຍືນຍົງແມ່ນ ມັນຈະມີຄຸນປະໂຫຍດຊ່ວຍພູນດິນ, ຫຼຸດຜ່ອນຕົ້ນທຶນການຜະລິດ ແລະ ຄວາມປອດໄພໃຫ້ຜູ້ຜະລິດ ແລະ ຜູ້ບໍລິໂພກ. າມຕັ້ງໃຈ ແລ້ວກໍບໍ່ໄດ້ເປັນມາແຕ່ເກີດ. ນີ້ກໍເຮົາໃຊ້ຝຸ່ນທຳມະຊາດໃດ໋ ບໍ່ໄດ້ໃຊ້ສານເຄມີ ໃຊ້ຂີ້ແກບຂີ້ໂງ່. ບໍ່ມີຫຍັງຍາກຫຼາຍລູກເອີຍ ມີແຕ່ພະຍາຍາມ ແລະ ຕັ້ງໃຈກໍເຮັດສຳເລັດແລ້ວ. ເອົາຂຸດກ່ອນເດີຊັ້ນ. ຂຸດຈັບເສມນຳເພິ່ນ. ເອົາແມ່ຈັບເສມ. ເອີ ເອົາ. ເອີ ເຢ! ໝາກເຂືອລັດເອົາໄວ້ກິນກັບລາບ. ຜັກອີ່ຕູ່ຫຼານປູກເອົາໄວ້ໃສ່ແກງ. ໝາກເຜັດຫຼານປູກເພາະຫຼານມັກກິນເຜັດ. ຫົວສີເຂີຫຼານປູກເອົາໄວ້ໃສ່ຕົ້ມເປັດຕົ້ມໄກ່. ກໍເລີຍແກ່ແຕ່ເອົາຜັກງາມໆມາເນາະ. ລາຍຊື່ຕໍ່ໄປ ນ້ຳຝົນ ຫຼານເອົາຜັກຫຍັງມາປູກ? ຫຼານໄດ້ເລືອກຜັກຂົມມາປູກ. ຜັກຂົມເປັນຜັກທີ່ມີຄຸນປະໂຫຍດສູງ ແລະ ອຸດົມໄປດ້ວຍທາດເຫຼັກ, ແຄວຊຽມ, ວິຕາມິນຊີ ແລະ ວິຕາມິນເອ. ຜັກຂົມສາມາດເຕີບໂຕໄດ້ໃນທຸກສະພາບພື້ນດິນ. ນອກຈາກນີ້ຍັງຊ່ວຍປັບໂຄງສ້າງດິນໃຫ້ໂປ່ງ ແລະ ລະບາຍນ້ຳໄດ້ດີ. ຂອບໃຈທຸກຄົນ. ທຸກຄົນ, ຜົນສຳເລັດຂອງນ້ຳຝົນ ແລະ ໝູ່ໃນຫ້ອງ ສາມາດເຮັດໃຫ້ຄູເຫັນໄດ້ວ່າ ພວກເຮົາສາມາດສ້າງໂລກສີຂຽວໄດ້. ມື້ນີ້ພວກເຮົາມາປູກພືດສວນຄົວຮ່ວມກັນເລີຍ. ເຮລໂລທຸກຄົນ, ມື້ນີ້ໂຮງຮຽນຂອງຂ້ອຍເຮັດກິດຈະກຳສ້າງໂລກສີຂຽວດ້ວຍມືຂອງພວກເຮົາເອງ. ຕອນນີ້ພວກເຮົາກຳລັງປູກຜັກຫຼາກຫຼາຍຊະນິດຢູ່. ພວກເຮົາກຳລັງເຮັດສຳເລັດແລ້ວແມ່ນບໍ່ທຸກຄົນ? ເຢ! ແລ້ວທ່ານເດ ສ້າງໂລກສີຂຽວດ້ວຍມືຂອງທ່ານຫຼືຍັງ? ນ້ຳຝົນ ໄປຊ່ອຍເຂົາແດ່. ການສ້າງໂລກສີຂຽວດ້ວຍມືຂອງພວກເຮົາ ເລີ່ມຕົ້ນຈາກການລົງມືເຮັດໃນສິ່ງທີ່ນ້ອຍໆ ຢ່າງເຊັ່ນ ການປູກຕົ້ນໄມ້, ການຮັກສາປ່າ ແລະ ການດູແລສິ່ງແວດລ້ອມ. ທຸກການລົງມືຄືການຮ່ວມກັນຫຼຸດຜົນກະທົບຈາກການປ່ຽນແປງດິນຟ້າອາກາດ ເພື່ອອະນາຄົດທີ່ຂຽວງາມຂອງພວກເຮົາ. ເພາະວ່າໂລກສີຂຽວບໍ່ໄດ້ເກີດຈາກມືຂອງຄົນດຽວ, ແຕ່ເກີດຈາກມືຂອງພວກເຮົາທຸກຄົນ.